ບໍ່ແມ່ນວ່າເວົ້າເນາະ ຕ້ອງສະດວກສະບາຍເນາະ ປະເທດໄທເນາະ. ນີ້ ທ່ຽງຄືນກໍຍັງມີແນວກິນນີ້. ຖ້າມີຢູ່ບ້ານບ່າວຫຼ້ານີ້ ຄືຊິແບບຈະເລີນແຮງເນາະ ບໍ່ໄດ້ແບບວ່າມາອວຍປະເທດໄທເດ້ ມັນເປັນຄວາມຈິງ. ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ບ່າວຫຼ້າຊິພາທຸກຄົນມາເຂົ້າຮ້ານສະດວກຊື້ຢູ່ປະເທດໄທເນາະມື້ນີ້. ນີ້ ຕອນນີ້ກໍເປັນເວລາຕີ 1 25 ນາທີເນາະ ກຳລັງເລີກຈາກງານເນາະ ມື້ນີ້ຊິມາຫາກັບເຂົ້າກິນ ເພາະວ່າປະເທດໄທກະຊ່ວງປະມານຕີ 1 ທ່ຽງຄືນກໍບໍ່ມີກັບເຂົ້າເລີຍເນາະ ບໍ່ມີຮ້ານຂາຍກັບເຂົ້າເດີ້. ແຕ່ກໍຍັງດີທີ່ວ່າມີຮ້ານສະດວກຊື້ ຄືເພິ່ນຍັງເປີດຂາຍ 24 ຊົ່ວໂມງເນາະ ຮ້ານສະດວກຊື້ໃນຕຳນານຂອງປະເທດໄທເນາະ. ແຕ່ວ່າຢູ່ບ້ານບ່າວຫຼ້ານີ້ບໍ່ມີເນາະ ຮ້ານແນວນີ້ເນາະ. ກ້າວເຂົ້າມາຄັ້ງແລກກໍເຢັນ ແອເຢັນຈຽບເລີຍເນາະ ຄືວ້າວເລີຍຄັ້ງແລກ. ນີ້ເບິ່ງຜະລິດຕະພັນສິນຄ້າເພິ່ນເນາະ ໃນປະເທດເພິ່ນເນາະ. ໂອ້ຍ ນີ້ ສະບາຍດີພີ່ນ້ອງ ເຂົ້າເຊເວ່ນຄືເກົ່າ ເຈີກັບອ້າຍເດີນເນາະ ອ້າຍໄພບ້ານນານີ້. ໂອ້ຍ ນີ້ເບິ່ງຕູ້ເນາະ ຕູ້ນ້ຳ ພວກເຄື່ອງດື່ມນີ້ມີທຸກຊະນິດເນາະ ພວກເຄື່ອງດື່ມ. ມາເບິ່ງເພິ່ນວ່າຊິຊື້ອີ່ຫຍັງນີ້. ນີ້ M100 ເນາະ M100 ພີ່ນ້ອງ ຂວດແລກ M100 M100 ວິຕາມິນບຳລຸງ ວິຕາມິນເນາະ. ໂອ້ຍ ນີ້ ມື້ນີ້ມາຫາກັບເຂົ້າເດີ ຊິກິນຫຍັງ? ແຕ່ທີ່ເຫັນໆເນາະ ຄືມາມ່າຕົ້ມຍຳເນາະນີ້ ອັນນີ້. ສິ່ງທີ່ວ້າວທີສອງເນາະ ທີ່ວ້າວທີໜຶ່ງຄືຍ່າງເຂົ້າມາເຊເວ່ນປຶບ ອາກາດເຢັນ ມີແອເນາະ. ອັນທີສອງມາ ຊື້ມາມ່າ ແລ້ວກໍມີນ້ຳຮ້ອນໃຫ້ພ້ອມນີ້ທຸກຄົນ. ນີ້ຕູ້ນ້ຳຮ້ອນ ມີອຸນຫະພູມໃຫ້ພ້ອມເນາະ 95 ອົງສາ. ຖ້າ 100 ອົງສານີ້ນ້ຳເດືອດເດ້ ນ້ຳຟົດເດ້. ນີ້ ເຮົາຊິມາກົດມາມ່າເນາະ. ບໍ່ແມ່ນວ່າເວົ້າເນາະ ຕ້ອງສະດວກສະບາຍເນາະ ປະເທດໄທເນາະ. ນີ້ ທ່ຽງຄືນກໍຍັງມີແນວກິນນີ້. ຢູ່ບ້ານບ່າວຫຼ້າກໍມີເນາະແນວນີ້ເນາະ ແຕ່ວ່າທ່ຽງຄືນນີ້ບໍ່ມີເດ້ແນວນີ້. ແລ້ວກໍນ້ຳຮ້ອນກໍບໍ່ມີເນາະ. ຖ້າຊື້ມາມ່າໄປກໍຄືໄປຕົ້ມກິນຢູ່ເຮືອນເອງເນາະ. ຊື້ໄດ້ແນວນີ້ເນາະ ຊື້ໄດ້ແນວນີ້ ແຕ່ວ່າຕ້ອງໄປຕົ້ມນ້ຳຮ້ອນກິນຢູ່ເຮືອນ. ໂອ້ ປະເທດໄທສະດວກສະບາຍດີ. ໂອ້ຍ ບໍ່ຢາກຊິເວົ້າເລີຍເນາະ. ເຮົາຊິໄປຫາຫຍັງຕໍ່ບັດນີ້? ໄດ້ມາມ່າແລ້ວ ແຕ່ຄືຊິບໍ່ອີ່ມເນາະ ໄປຫາກັບເຂົ້າຕໍ່. ມີຮອດໄສ້ກອກ ຮອດດອກເນາະ ລູກຊີ້ນນີ້ເຕັມ. ເຈົ້າຊິເອົາຫຍັງມາກິນມື້ນີ້? ຮະ? ເຂົ້າຜັດປູ ເຂົ້າຜັດປູ ນີ້ ນີ້ເຂົ້າຜັດປູເນາະ ເຂົ້າຜັດປູພີ່ນ້ອງ. ດຽວບ່າວຫຼ້າກໍຊິລອງເອົາເຂົ້າຜັດປູຄືກັນເນາະ ວ່າມັນຊິແຊບບໍ່. ອັນນີ້ເຂົາເຮັດແບບສຳເລັດຮູບມາແລ້ວເນາະ. ນີ້ ອັນນີ້ບໍ່ຂອງໄທ ເອີ ອັນນີ້ແຫຼະ ຄັບ. ອັນນີ້ ໄມ່ຄັບ ອັນນີ້ອຸ່ນໄດ້ໄໝຄັບ? ຄັບ ຄັບ. ນີ້ ອຸ່ນກໍໄດ້ເນາະ ກັບເຂົ້າທີ່ເຮົາແບບເພິ່ນແຊ່ແຂງໄວ້. ບໍ່ໜ້າເຊື່ອວ່າຊິມີແນວນີ້ເຊີຍເນາະ. ນຶກວ່າຊິເອົາໄປກິນແບບເຢັນໆເນາະ ບໍ່ແມ່ນ. ນີ້ເພິ່ນສາມາດອຸ່ນໃຫ້ກິນຮ້ອນໆໄດ້ເຊີຍເນາະ. ໂອ້ຍ ທຸກຄົນ ຖ້າມີຢູ່ບ້ານບ່າວຫຼ້ານີ້ ຄືຊິແບບຈະເລີນແຮງເນາະ. ບໍ່ໄດ້ແບບວ່າມາອວຍປະເທດໄທເດ້ ມັນເປັນຄວາມຈິງເນາະ. ຢູ່ບ້ານບ່າວຫຼ້ານີ້ 2 ທຸ່ມນີ້ຄືແບບປິດແລ້ວເນາະ ຮ້ານຄ້າ ຮ້ານຂາຍຂອງຊຳຕ່າງໆເນາະ. ແຕ່ວ່າຢູ່ປະເທດໄທນີ້ເປີດ 24 ຊົ່ວໂມງເນາະ ຮ້ານຊຳເພິ່ນ. ຂ້ອຍກໍກຳລັງເຂົ້າມາເນາະ ກຳລັງເຄີຍເຫັນນີ້ແຫຼະ. ມາຢູ່ໄທກໍ 3 ອາທິດແລ້ວເນາະ ກຳລັງເຄີຍເຫັນ. ມາເບິ່ງວ່າເພິ່ນຊິເລືອກຊື້ຫຍັງນີ້. ຊື້ຫຍັງ? ອາກາດມັນໜາວນະ ມາຊື້ເຈວທາສີສົບ ໂອ້ຍ ສົບແຕກ ໜ້າໜາວ ປາກແຕກ ບໍ່ແມ່ນແຕກຍ້ອນໜ້າໜາວເດ້ ເມຍເຕະ. ຂອບຄຸນຄັບ. ໄດ້ແລ້ວທຸກຄົນ ນີ້ໃສ່ຖົງໃຫ້ຮຽບຮ້ອຍເນາະ. ເຊື່ອບໍ່ ທຸກຄົນຄິດວ່າສອງຢ່າງນີ້ຈັກບາດ? 61 ບາດທຸກຄົນ. ຂ້ອຍກໍກຳລັງເຄີຍເຂົ້າແຫຼະເຊເວັ່ນປະເທດໄທເນາະ ຮ້ານສະດວກຊື້ເນາະ. ຖ້າຢູ່ປະເທດລາວນີ້ 2 ທຸ່ມເພິ່ນກໍປິດເບິດແລ້ວເນາະ ແຕ່ກໍບໍ່ໄດ້ມີການບໍລິການແບບວ່າຄິດງົງຄິດເງິນແບບນີ້ເນາະ ເປັນລະບົບລະບຽບແບບນີ້ເນາະ. ຢູ່ນີ້ມີເປັນລະບົບລະບຽບເນາະ ການຄິດເງິນ ການບໍລິການເພິ່ນ. ໂອ້ຍ ມີການອຸ່ນໃຫ້ພ້ອມ ນ້ຳຮ້ອນກໍມີເນາະ ຕູ້ນ້ຳຮ້ອນ ບໍ່ແມ່ນສ່ຳໜຶ່ງໃດທຸກຄົນ. ຢູ່ບ້ານບ່າວຫຼ້ານີ້ຕ້ອງຊື້ໄປແລ້ວກໍຕ້ອງໄປຕົ້ມຢູ່ບ້ານເອງເດ້ ຊື້ເປັນແບບມາມ່າ ເປັນຖ້ວຍເປັນກ່ອງຈັ່ງຊີ້ ກໍຕ້ອງໄປຕົ້ມເອົາຢູ່ເຮືອນເນາະ.